ເປັນອ່າງນ້ຳຂະໜາດນ້ອຍ ເປັນອ່າງເກັບນ້ຳສະເພາະລົງ ປ່ອຍລົງຄອງຊົນລະປະທານເພື່ອເຮັດນາ. ສຳລັບຈຸດນີ້ເນາະ ຈະເປັນອ່າງເກັບນ້ຳຂະໜາດນ້ອຍໆດອກພີ່ນ້ອງ ບໍ່ໄດ້ໃຫຍ່. ສຳລັບປະຕູນ້ຳເພິ່ນກໍມີຢູ່ແຕ່ຕົວດຽວ ແຕ່ວ່າເປັນຕົວໃຫຍ່. ສ່ວນຄອງເພິ່ນກໍຢູ່ ປາດຕິໂທ ນ້ຳຈົນເຕັມຄອງນ້ຳເລີຍ. ເອົາ ໂອ້ ເພິ່ນຫຼິ້ນສອງຄົນກໍເປັນ ໄອ້ບ່າວນ້ອຍ. ເອົາ ສາມພຸ້ນຕົວນີ້ ຄິດວ່າແມ່ນສອງ ບໍ່ແມ່ນ. ເອົາ ຜູ້ໃດໂດດນ້ຳຕີລັງກາ ຜູ້ໃດໂດດຕີລັງກາເກັ່ງ ລອງເບິ່ງດູ ເປັນຢູ່ຫວາ? ບໍ່ ເປັນຢູ່ບໍ່ ຕີລັງກາຫັ້ນນະ? ຄອງນ້ຳຊົນລະປະທານພີ່ນ້ອງ ຢູ່ເຂດນາທົ່ງຮາບ ຢູ່ສ່ວນທີ່ເຮົາຢູ່ນີ້ກໍຄືບ້ານແຈ້ງໄຄ້ ບ້ານແຈ້ງໄຄ້ ທ່າສົມມໍເນາະ. ສຳລັບສາຍນ້ຳ ຄອງນ້ຳຈຸດນີ້ ບໍ່ວ່າຊິເປັນລະດູໜ້າແຊງ ຫຼືວ່າໜ້າປີ ເພິ່ນກໍປ່ອຍມາຈັ່ງຊີ້ແຫຼະພີ່ນ້ອງ. ດຽວຄລິບວິດີໂອນີ້ ຂ້າພະເຈົ້າຈະນຳພາເບິ່ງຄອງຊົນລະປະທານຂອງເພິ່ນ ການທີ່ປ່ອຍນ້ຳລົງເຮັດນາ. ຊ່ວງນີ້ກໍຢູ່ໃນຊ່ວງລະຫວ່າງເດືອນກັນຍາ ປີ 2025 ກໍຖືວ່າຍັງຢູ່ໃນຊ່ວງລະດູຝົນຢູ່ພີ່ນ້ອງ. ແຕ່ວ່າເຮົາສັງເກດເບິ່ງນ້ຳໃນຄອງເພິ່ນນີ້ກໍເຕັມເປື້ອຕະຫຼອດເລີຍເດ້. ສຳລັບຈຸດເລີ່ມຕົ້ນຂອງເພິ່ນກໍຢູ່ໃນໃກ້ໆກັບວັດແຈ້ງໄຄ້ນີ້ແຫຼະພີ່ນ້ອງ. ໂປ້ມນ້ຳ ຫົວໂປ້ມ ຫົວດູດເພິ່ນຫັ້ນເນາະ. ນ້ຳທີ່ເພິ່ນເອົາຂຶ້ນມານີ້ກະນ້ຳມາຈາກສາຍນ້ຳງື່ມ. ເພິ່ນເອົາຂຶ້ນຈາກນ້ຳງື່ມຂຶ້ນມາ. ດຽວເຮົາຈະພາທຸກທ່ານໄປຕິດຕາມການເຮັດໄຮ່ເຮັດນາຂອງເພິ່ນ ໃນຊ່ວງເດືອນກັນຍານີ້ ເຂົ້າຂອງເພິ່ນຈະເປັນລັກສະນະໃດ. ດຽວເຮົາຈະເລີ່ມຕົ້ນຢູ່ທີ່ຄອງໜຶ່ງ ເຂົ້າໄປເບິ່ງຈຸດນີ້ກ່ອນ ເພາະວ່າຈຸດນີ້ມັນຢູ່ໃກ້ກັບທາງລົດເລີຍເນາະ. ເຮົາຈະເຫັນນາເພິ່ນເລີຍ ແຕ່ວ່າຕອນສະໄໝເພິ່ນທຳອິດທີ່ວ່າເພິ່ນເອົາລົດມາດຳນາຫັ້ນ ເຮົາກໍໄດ້ມາຖ່າຍທຳໄປເທື່ອໜຶ່ງແລ້ວເນາະ ຕອນທຳອິດ. ເຮົາກໍເລີຍມາຕິດຕາມເບິ່ງຕອນຊ່ວງລະຫວ່າງເດືອນກັນຍານີ້ເນາະ ກ່ອນທີ່ຈະຮອດເຂົ້າພັນສານີ້ແຫຼະ ວ່າເຂົ້າເພິ່ນຈະງາມຄືແນວໃດ. ປາດໂທ້ ຂຽວກຸບເລີຍ. ໂອ້ ມານໃຫຍ່ແລ້ວເດ້ພີ່ນ້ອງ ຮູ້ສຶກວ່າຈະມານໃຫຍ່ລະ. ແຕ່ວ່າທີ່ເຫັນເປັນດອກນີ້ຄືດອກຫຍ້າພີ່ນ້ອງເອີຍ. ໂອ້ ຫຍ້າກໍຫຼາຍພໍສົມຄວນ. ໂອ້ ຍາວໄປທາງພຸ້ນເລີຍ. ແຕ່ວ່າງາມເດ້ ຕົ້ນເຂົ້າເພິ່ນນີ້ນະ ສູງໃຫຍ່. ຮູ້ສຶກວ່າຈະມານກົມປູດໆເລີຍແຫຼະ. ພັນເຂົ້າໜຽວ ແຕ່ວ່າບໍ່ແນ່ໃຈວ່າເຂົ້າພັນໃດສຳລັບຈຸດນີ້ເນາະ. ເມື່ອກ່ອນເຮົາເຄີຍມາຖ່າຍທຳຕອນເພິ່ນດຳໃຊ້ລົດຄູໂບຕ້າລຸ້ນນັ່ງຂັບຫັ້ນເນາະ ລົດດຳນາ. ແຕ່ວ່າຫຍ້າກໍມີແດ່ເນາະ ຄ້າຍໆຫຍ້າອັນໃດບໍ່ແນ່ໃຈ ຫຍ້ານົກບໍ ເຂົານົກບໍ ຫຼືຫຍ້າອັນໃດນີ້ແຫຼະ. ລະບົບຄອງຊົນລະປະທານເພິ່ນນີ້ຖືວ່າມາດຕະຖານອີ່ຫຼີພີ່ນ້ອງ ແຕ່ສະໄໝໃດແລ້ວເດ້ ແຕ່ເຮົາມາຢູ່ລາວນີ້ກໍເຫັນເລີຍເດ້. ຖືວ່ານ້ຳນີ້ບໍ່ມີບັນຫາ ບໍ່ຂາດບໍ່ເຂີນຈັກເທື່ອ ບໍ່ວ່າແຕ່ລະດູໃດເນາະ ຈະເຫັນເຕັມຢູ່ຈັ່ງຊີ້ຕະຫຼອດ. ທັງໆທີ່ ຍົກຕົວຢ່າງຄືມື້ຄືນນີ້ກໍຝົນຕົກຈົນຮອດເຊົ້າເລີຍເດ້ ຝົນຕົກທັງຄືນທັງອັນຮອດຕອນເຊົ້າ ແລ້ວກໍພໍດີຕອນແລງເຮົາມາເບິ່ງ ເພິ່ນກໍຍັງເຫັນເພິ່ນປ່ອຍນ້ຳຢູ່. ສັງເກດເຫັນເຕັມຈົນລົ້ນຄອງເລີຍແຫຼະ. ໂອ້ ໄດ້ໃຈແທ້ ຄອງນ້ຳເພິ່ນນະ. ດຽວເຮົາຈະນຳໄປເບິ່ງພີ່ນ້ອງ ວ່າຄອງນ້ຳຂອງເພິ່ນນີ້ ຢູ່ໃນຂອບເຂດນາທົ່ງຮາບນີ້ ເພິ່ນມີຈັກຄອງເນາະ. ຈະນັບຄອງໄປ ຖ້າຫາກວ່າບໍ່ແນ່ໃຈ ເຮົາກໍຈະຖາມເພິ່ນ ຜູ້ຢູ່ໃກ້ຄຽງ ວ່າຄອງນີ້ມີຈັກຄອງກັນແທ້ເນາະ. ຈົນສຸດຄອງເສັ້ນນີ້ລອງເບິ່ງ. ແຕ່ທີ່ຮູ້ມາ ຄອງທາງເສັ້ນນີ້ສາມາດອອກໄປຫາບ້ານລາດຄວາຍໄດ້ພີ່ນ້ອງ ຫາບ້ານລາດຄວາຍອຸດົມພົນພຸ້ນແຫຼະ. ທ ທາງເສັ້ນນີ້ເພິ່ນຍັງເປັນທາງດັ້ງເດີມຢູ່ພີ່ນ້ອງ ທາງແດງ ແຕ່ວ່າຄັນເປັນຂຸມແຮງຫຼາຍອີ່ຫຼີ ເພິ່ນກໍເອົາລົດມາເກດ ຄືຜ່ານມານັ້ນເນາະ. ຫຼັງຈາກມາເກດໄດ້ຈົບງາມແລ້ວກະ ພໍຮອດລະດູຝົນກໍຈະເປັນປະມານນີ້ທຸກປີ ສຳລັບທາງແດງ ບໍ່ວ່າແຕ່ຢູ່ໃສລະພີ່ນ້ອງ. ຮອດຍາມໜ້າຝົນແລ້ວກໍຈະເປັນຂຸມເປັນບໍ່ແບບນີ້ແຫຼະ ແຕ່ວ່າກໍພໍໄປໄດ້ຢູ່ເນາະ. ມາເຖິງຈຸດນີ້ກໍຄອງສີ່ພີ່ນ້ອງ. ໂອ້ ເຂົ້າເພິ່ນກໍເລີ່ມງາມ ແຕ່ວ່າລະດູນີ້ ຍາມນີ້ກໍສ່ວນຫຼາຍກໍຢາກມານໄປແດ່ລະເດ້. ເດ້ ຄອງຍ່ອຍ ອັນນີ້ແມ່ນຄອງຍ່ອຍຂອງຄອງສີ່ເນາະ. ສຳລັບຈຸດນີ້ ນ້ຳດີ. ໂອ້ ເຂົ້າເພິ່ນ ໂຕອ່ອນກໍມີ ໂຕແກ່ກໍມີຫັ້ນລະຫວາເດ້. ເອົາບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານໄດ້ຕິດຕາມຮັບຊົມພີ່ນ້ອງ ສຳລັບຄລິບວິດີໂອນີ້ເນາະ ຢູ່ຂອບເຂດນາທົ່ງຮາບ. ຈຸດນີ້ກໍຄືຢູ່ກັບບ້ານແກ້ງໄຄ້ ຕໍ່ໄປກໍເປັນບ້ານທ່າສົມມໍ. ດຽວເຮົາຈະພາທ່ານໄປທາງບ້ານທ່າສົມມໍພຸ້ນແຫຼະມື້ນີ້ນະ. ໂອ້ ມາເຖິງຈຸດນີ້ຄອງຫ້າພີ່ນ້ອງເອີຍ ເຮົາມາສັງເກດເຫັນ ຮູ້ສຶກວ່າເຂົ້າເພິ່ນຈະອອກຮວງລຽບຮ້ອຍແລ້ວ. ຄິດວ່າໜ້າຈະເປັນແບບປະເພດເຂົ້າດໍມັ້ງ ອອກຮວງແລ້ວລຽບຮ້ອຍແລ້ວພີ່ນ້ອງ. ສຳລັບຈຸດນີ້ຄອງຫ້າ ສ່ວນຄອງຫ້ານີ້ເພິ່ນກໍຈະເປັນພື້ນທີ່ຂອງ ເປັນເຂດແດນຂອງບ້ານແກ້ງໄຄ້ພີ່ນ້ອງ ເຂດແດນຂອງບ້ານແກ້ງໄຄ້. ດຽວໃຫ້ເບິ່ງປ້າຍກ່ອນແປັບໜຶ່ງ. ອູ້ ແລ່ນກາຍປ້າຍ. ສຳລັບປ້າຍບ້ານເພິ່ນເນາະ ເຂດແດນຂອງບ້ານແກ້ງໄຄ້. ສ່ວນຕໍ່ໄປຈາກນີ້ກໍເປັນບ້ານທ່າສົມມໍ ສຳລັບຈຸດນີ້ເນາະ. ໂອ້ ນ້ຳຍັງເຕັມຄອງເປື້ອຢູ່. ສຳລັບຫົນທາງເສັ້ນນີ້ເນາະ ເມື່ອກ່ອນເຮົາເຄີຍໄດ້ຍິນເພິ່ນມາ ກໍໄດ້ຍິນຂ່າວມາດົນແລ້ວແຫຼະ ເພິ່ນວ່າຊິປູຢາງ ປີໃດປີນັ້ນກໍບໍ່ໄດ້ເຫັນຢາງຈັກເທື່ອ. ມີແຕ່ວ່າແຜນການວ່າຊິປູຢາງໃຫ້ ຢູ່ໃນຈຸດນີ້ນີ້ເນາະ ທີ່ວ່າທາງເສັ້ນນີ້ເພິ່ນຈະອອກໄປຫາທາງ ຢູ່ທາງດ້ານໜ້າເນາະ ຈະເປັນວັດທ່າສົມມໍ ແລ້ວຈະລ້ຽວຂວາຈະໄປທາງ ໄປຫາໜອງເຊື່ອມ ຫຼືວ່າໄປທາງອັນອຸດົມຜົນໄດ້. ເສັ້ນທາງເສັ້ນນີ້ສາມາດອອກໄປຫາບ້ານອຸດົມຜົນ ແລ້ວກະບ້ານສີ່ແຍກໄຟແດງ ບ້ານໂນນສະອາດ ຂອງເມືອງໄຊທານີເຮົານີ້ເອງ. ສຳລັບຈຸດນີ້ເນາະ ເພິ່ນກະກຽມວາງແຜນມາ ແຕ່ວ່າເຖິງເວລານັ້ນ ມື້ໃດທີ່ວ່າເພິ່ນມາມີການເຮັດທາງ ປູທາງຢາງ ມື້ໃດເດືອນໃດແຫຼະ ຂ້າພະເຈົ້າຈະນຳສະເໜີໃຫ້ທຸກທ່ານໄດ້ຮັບຮູ້. ສຳລັບເສັ້ນທາງກຳນີ້ແຫຼະພີ່ນ້ອງ ທີ່ເພິ່ນຈະແລ່ນຊອດອອກໄປຫາບ້ານອຸດົມຜົນໄດ້ເນາະ. ສ່ວນກັບມາທາງນີ້ກໍແລ່ນຊື່ໄປຢູ່ໃນຂອບເຂດຂອງບ້ານທ່າສົມມໍຢູ່ເນາະ. ກາຍນີ້ໄປກໍຈະເປັນ ສາມາດຊອດອອກໄປຫາບ້ານລາດຄວາຍໄດ້ ສຳລັບທາງເສັ້ນນີ້. ໂອ້ ເພິ່ນປູກໝາກຖົ່ວພີ່ນ້ອງ. ໂອ້ ກຳລັງງາມໝາກຖົ່ວເພິ່ນ. ກໍຍັງຢູ່ໃນພື້ນທີ່ຂອງບ້ານທ່າສົມມໍ ສຳລັບຈຸດນີ້ພີ່ນ້ອງ ສັງເກດເບິ່ງຄອງນ້ຳກໍຍັງເຕັມຢູ່. ໂອ້ ເຂົ້ານາຈຸດນີ້ງາມແທ້. ປາດໂທ້ ດຽວເບິ່ງວິວຈຸດນີ້ກ່ອນພີ່ນ້ອງເອີຍ. ບັນຍາກາດທົ່ງໄຮ່ທົ່ງນາ ປູ້ ສຸດຫູສຸດຕາເລີຍ. ເຂົ້າຂຽວ ສັງເກດເບິ່ງບາງຕົ້ນກໍອອກໄປແດ່ແລ້ວເດ້ນີ້. ເລີ່ມອອກໄປແດ່ກໍມີ. ຢາຍໄປແລ້ວເນາະ. ສຳລັບຈຸດນີ້ ປາດ ງາມເດ້ພີ່ນ້ອງ. ທົ່ງນາຍາມແລງ ຢູ່ຂອບເຂດທົ່ງຮາບ. ໂອ້ ສວຍງາມ ສວຍງາມ. ປາດໂທ້ ສຸດຫູສຸດຕາເລີຍ ຢູ່ຈຸດນີ້ນີ້ນະ. ຮູ້ສຶກວ່າຈະເປັນຄອງເກົ້າພີ່ນ້ອງ. ສຳລັບຈຸດນີ້ຄອງເກົ້າ ຄອງເກົ້າໄປຫາຄອງ 10 ທາງໜ້າ. ເພາະວ່າຈຸດຄອງເກົ້ານີ້ເພິ່ນກໍຈະມີ ສັງເກດເຫັນ ສັງເກດງ່າຍໆ ຄືເພິ່ນຈະມີໂຮງຮຽນເນາະ ໂຮງຮຽນຂອງປະຖົມມັ້ງ ຂອງບ້ານທ່າສົມມໍນັ້ນເອງ ຢູ່ທາງດ້ານໜ້າທີ່ເຮົາເຫັນຕຶກສີຂາວ. ຈຸດນີ້ກໍຄືໂຮງຮຽນປະຖົມສົມບູນ. ໂອ້ ງົວເຂົ້າໄປຕັດຫຍ້າໃຫ້ ບໍ່ຕ້ອງຕັດຫຍ້າຍາກ ງົວເຂົ້າໄປ. ເດ້ ໂຮງຮຽນປະຖົມສົມບູນທ່າສົມມໍເນາະ. ກະຢູ່ໃນຈຸດດຽວກັນກັບຫ້ອງການບ້ານພີ່ນ້ອງ ຫ້ອງການບ້ານເພິ່ນກະຢູ່ໃນໂຮງຮຽນນີ້ແຫຼະ ບ່ອນທີ່ວ່າມີລົດປັ່ນເຂົ້າຫັ້ນເນາະ. ເຮົາຈະແລ່ນຕໍ່ອີກຈັກແປັບໜຶ່ງ ໄປເບິ່ງຈຸດ ເພາະວ່າມາເຖິງຈຸດນີ້ກະຄອງ 9 ແລ້ວເນາະ ຕໍ່ໄປກະຄອງ 10 ແລ້ວກະຈະເຂົ້າໄປໃນພື້ນທີ່ຂອງບ້ານລາດຄວາຍ ແລ້ວກະຈະຢຸດ ຈະຈົບສຳລັບຄອງນ້ຳ. ແຕ່ໃນເວລານີ້ຄອງນ້ຳກະຍັງມາ ແຕ່ວ່າອາດຈະບໍ່ທັນເຕັມຄືເກົ່າ ເພາະວ່າເປັນຊ່ວງປາຍແລ້ວເດ້ ອາດຈະບໍ່ເຕັມຄອງປານໃດ. ໂອ້ ປະຕູນ້ຳເພິ່ນພີ່ນ້ອງ ມາດຕະຖານເລີຍ ແຍກຊ້າຍແຍກຂວາ. ອັນຈະເປັນຄອງຍ່ອຍ ສຳລັບຈຸດນີ້ຈະເປັນຄອງຍ່ອຍຂອງຄອງໃຫຍ່ ກະເປັນຄອງ 11 ພີ່ນ້ອງ ສຳລັບຈຸດນີ້ເນາະ. ດຽວເຮົາຈະແລ່ນລົງໄປເບິ່ງອີກຈັກແປັບໜຶ່ງກ່ອນ. ໂອ້ ຂະໜາດຄອງຍ່ອຍຂອງເພິ່ນເດ້ ບັກໃຫຍ່ໆພຸ້ນນະ. ເບິ່ງເຂົ້າເຂົາເຈົ້າກ່ອນພີ່ນ້ອງ ຈະສວຍງາມສ່ຳໃດ. ສຳລັບນາທີ່ວ່ານ້ຳອຸດົມສົມບູນເນາະ ຄັນຈະວ່າແລ້ວກະໄດ້ ນາຢູ່ເຂດທົ່ງຮາບນີ້ນະ ເພາະວ່າບໍ່ມີບັນຫາເລື່ອງຂາດນ້ຳ ຈະມີນ້ຳມາຊ່ວຍລ້ຽງລຳຕົ້ນເຂົ້າຢູ່ຕະຫຼອດເວລາ ຈົນຮອດຍາມກ່ຽວພຸ້ນແຫຼະ. ໂອ້ ງາມ ງາມ ງາມ. ໄຮ່ນີ້ສະເໝີກັນປັບເລີຍ. ໂອ້ ຢາກມີຕົ້ນໄມ້ບົດບັງ ຕົ້ນຫຍ້າຝຣັ່ງ. ນີ້ສຳລັບຈຸດນີ້ກະຄືຄອງ 11 ກະຂຶ້ນຢູ່ກັບບ້ານທ່າສົມມໍ ສຳລັບພື້ນທີ່ນີ້ເນາະ. ປາດໂທ້ ມາເຖິງຈຸດນີ້ພີ່ນ້ອງ ຄອງ 15 ປາດໂທ້ ຄວາຍເກືອກຂີ້ຕົມຢູ່ໃນຂີ້ຕົມຫັ້ນເລີຍ. ສຸດຍອດເລີຍ ມັກຂະໜາດແລ້ວເນາະ ເພິ່ນໄດ້ເກືອກຂີ້ຕົມນະ. ໂອ້ ວິວງາມແຖວນີ້ເນາະ ສຸດຍອດເລີຍ. ງາມ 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 ບ້ານເພິ່ນກະໄດ້. ມາເຖິງຈຸດນີ້ ຄອງນ້ຳເພິ່ນກະຮູ້ສຶກວ່າຈະເລີ່ມນ້ອຍລົງ ນ້ອຍລົງເດ້ພີ່ນ້ອງ. ກະຊິແມ່ນ ເພິ່ນກະຊິຄ່ອຍສະໂລບລົງເປັນລະດັບນ້ອຍລົງມາ ນ້ອຍລົງມາເລື້ອຍຫັ້ນລະຫວາ. ມາເຖິງຈຸດນີ້ກະຮູ້ສຶກວ່າຈະເປັນຄອງ 20 ແລ້ວເນາະ ສຳລັບຈຸດນີ້ ສັງເກດເຫັນຄອງນ້ຳນ້ອຍໆນີ້ແຫຼະ ກະໃກ້ຈະເຖິງຂອບເຂດຂອງບ້ານລາດຄວາຍແລ້ວ ສຳລັບຈຸດນີ້ເນາະ. ກຳລັງວ່າຊິແລ່ນກາຍມາເຫັນເຂົ້າເພິ່ນ ນາໄຮ່ນາໂຕນີ້ພີ່ນ້ອງ ປາດ ສະອອນ ຂະໜາດເຮົາຢູ່ໃກ້ໆເດ້ນີ້. ພຸ້ນນະ ເບິ່ງຕົ້ນເຂົ້າເພິ່ນ ເຂົ້າພັນໃດນໍນີ້ ຄືວ່າໃຫຍ່ແທ້. ປາດໂທ້ ທັງໃຫຍ່ທັງຍາວ. ທີແລກຄິດວ່າປ່າອ້ອຍ ບໍ່ແມ່ນ ໄປແທ້ມາເບິ່ງໃກ້ໆແລ້ວແມ່ນຕົ້ນເຂົ້າ. ອາຍະ ສຸດຍອດເລີຍ. ເພິ່ນບໍລິບັດບຳລຸງໄດ້ດີຂະໜາດ ສຳລັບນາເພິ່ນ ໃນຈຸດນີ້ກະຄອງ 20 ສຳລັບຈຸດນີ້ເນາະ. ໂຕງົວກະພໍໄດ້ເລັມຫຍ້າຢູ່ດອກເນາະ ຕາມຄອງນ້ຳແບບນີ້ນີ້ ຫຍ້າກະງາມຢູ່ໃດ໋. ມາເຖິງຈຸດນີ້ເພິ່ນຈະປູກຫອມເປັນອາຊີບເດ້ພີ່ນ້ອງ. ສັງເກດເຫັນຜ້າແລ່ນສີດຳ ຫອມເປຫັ້ນນະພີ່ນ້ອງ ຫອມຂຽວເລື່ອຍເນາະ ຫອມເປ. ກະຢູ່ໃນພື້ນທີ່ຂອງບ້ານລາດຄວາຍແລ້ວ ສຳລັບຈຸດນີ້ເນາະ ຕົວເພິ່ນປູກຫອມ. ສຳລັບຢູ່ຂ້າງນີ້ເພິ່ນກະແບບເອົາສັກ ແບບສັກເຂົ້າໄຮ່ເດ້ພີ່ນ້ອງ ເບິ່ງແມ ຮວງເຂົ້ານະ. ໂອ້ ບັກໃຫຍ່ໆເລີຍ ງາມຂອງລາວຢູ່ເດ້. ດຽວເຮົາຈະພາໄປເບິ່ງຄອງສຸດທ້າຍ ຄືຄອງ 21 ລວມທັງໝົດລະມີ 21 ຄອງພີ່ນ້ອງ ສຳລັບຢູ່ພື້ນທີ່ນາທົ່ງຮາບນີ້ເນາະ. ສຳລັບຄອງນ້ຳເພິ່ນ ໂອ້ ມື້ນີ້ເພິ່ນມີຕີບ ມີຕູບ ມີຕູບ ມີຖຽງ ໝົດ ແຕ່ເທົ່ານີ້ພີ່ນ້ອງ ລວມທັງໝົດໃນພື້ນທີ່ຂອງນາທົ່ງຫາບນີ້ມີແຕ່ 21 ຄອງວ່າຊັ້ນເດ້. ແຕ່ວ່າເຂົ້າຈຸດນີ້ນີ້ ນ້ຳຄອງກໍມາບໍ່ຮອດດອກ ແຕ່ວ່າງາມເດ້ເຂົ້າເພິ່ນ ອາໄສນ້ຳຝົນ ອາໄສນ້ຳຝົນເປັນຫຼັກ ກໍຫຼາຍຄືກັນເດ້ ປູ້ນ ຍາວໄປທາງພຸ້ນ ຢູ່ໃນໂຊນຂອງ ກໍເຂົ້າຢູ່ໃນບ້ານລາດຄວາຍ. ສຳລັບຈຸດນີ້ເນາະ ພື້ນທີ່ຂອງເພິ່ນ ກໍເປັນ ຕໍ່ໄປກໍເປັນບ້ານລາດຄວາຍແລ້ວ. ຖ້າວ່າເຮົາຢາກເຂົ້າໄປໃນວຽງ ກໍໄປເສັ້ນນີ້ໄດ້ຄືກັນພີ່ນ້ອງ ສອດບ້ານລາດຄວາຍ ແລ້ວກໍເຂົ້າອຸດົມຜົນ ສີ່ແຍກໂນນສະອາດ ເຂົ້າໃນວຽງໄດ້ເລີຍ. ສຳລັບຈຸດນີ້ເນາະ ສຳລັບຄລິບວິດີໂອນີ້ເຮົາກໍຈົບພຽງສ່ຳນີ້ພີ່ນ້ອງ. ສະຫຼຸບແລ້ວຢູ່ 21 ຄອງ ເອົາບັນຍາກາດກັບຕາເວັນກຳລັງຈະໄດ້ຕົກດິນນີ້ແຫຼະ ບັນຍາກາດທົ່ງໄຮ່ທົ່ງນາມາໃຫ້ທຸກທ່ານໄດ້ຕິດຕາມຮັບຊົມ ລະບົບຄອງຊົນລະປະທານຂອງເພິ່ນ ຢູ່ທາງບ້ານພີ່ເມືອງນ້ອງເນາະ. ໄວ້ເຈີກັນຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີ.